2061 ທະຫານອາສາສະໝັກຫວຽດນາມ ສົມທົບກັບກອງທັບປະເທດລາວ ບຸກໂຈມຕີສັດຕູ ເພື່ອປົດພົ້ນເຂດປົດປ່ອຍຢູ່ພາກກາງ ແລະ ພາກໃຕ້ຂອງລາວ. ເສັ້ນທາງລຳລຽງຂົນສົ່ງແບກຫາບທຸກດິນແດນປະເທດລາວ. ເພື່ອຕ້ານຈັກກະພັດອາເມລິກາຜູ້ຮຸກຮານ, ພັກແຮງງານຫວຽດນາມໄດ້ປຶກສາຫາລືເຫັນດີເປັນເອກະພາບກັບພັກປະຊາຊົນລາວ, ເປີດເສັ້ນທາງລຳລຽງຂົນສົ່ງສາຍພູຫຼວງຢູ່ດິນແດນລາວ ເພື່ອເສີມກຳລັງໃຫ້ແກ່ສະໜາມຮົບສ້າງປະເທດອິນໂດຈີນ. ວັນທີ 14 ມິຖຸນາ ປີ 1961 ເສັ້ນທາງຕິດຕໍ່ລຳລຽງຂົນສົ່ງແບກຫາບຫີນທີ່ດິນແດນປະເທດລາວ ໄດ້ຮັບການສ້າງຕັ້ງຂຶ້ນ ເລີ່ມແຕ່ທາງທິດຕາເວັນຕົກແຂວງກວາງບິງ ຫວຽດນາມ ໄປຮອດລະຫາບແຂວງສະຫວັນນະເຂດ. ປີ 1963 ເສັ້ນທາງໄດ້ເປີດກວ້າງລົງໄປຮອດສາມແຍກອິນໂດຈີນ ເພື່ອນຳເອົາເຄື່ອງຂອງເຂົ້າໄປບັນດາແຂວງໃຕ້ເໜືອຫວຽດນາມ. ມີແບບແອນິເມຊັນອີກ. ແຕ່ປີ 1961 ເຖິງປີ 1964 ເສັ້ນທາງລຳລຽງແບກຫາບຢູ່ດິນແດນປະເທດລາວ ໄດ້ຂົນສົ່ງອາວຸດໄດ້ຈຳນວນ 4,000 ກວ່າໂຕນ, ສະບຽງອາຫານຫຼາຍສິບໂຕນ ແລະ ນຳສົ່ງພະນັກງານນັກຮົບເຂົ້າອອກສະໜາມຮົບໄດ້ 31,000 ກວ່າໂຕນ. ເສັ້ນທາງລຳລຽງຂົນສົ່ງທາງບົກ. ປີ 1965 ຄວາມຕ້ອງການຂົນສົ່ງອາວຸດເຄື່ອງຂອງເຂົ້າໄປຍັງສະໜາມຮົບຕ່າງໆ ນັບມື້ນັບເພີ່ມຂຶ້ນ. ການລຳລຽງຂົນສົ່ງດ້ວຍລົດຖີບໄດ້ປ່ຽນແທນດ້ວຍລົດໃຫຍ່ຢ່າງໄວວາ ເພື່ອຂົນສົ່ງເຄື່ອງຂອງຈາກຫວຽດນາມໄປຍັງບັນດາແຂວງພາກກາງຂອງລາວ. ທາງເລກ 12 ໄດ້ສ້າງໃນສະໄໝຝຣັ່ງ ແລະ ໄດ້ເຊື່ອມຕໍ່ແຂວງກວາງບິງຂອງຫວຽດນາມກັບແຂວງຄຳມ່ວນຂອງລາວ. ເສັ້ນທາງເລກທີ 8 ເຊື່ອມຕໍ່ແຂວງຮາຕີຂອງຫວຽດນາມກັບແຂວງບໍລິຄຳໄຊ ແລະ ແຂວງຄຳມ່ວນຂອງລາວ. ປີ 1968 ເສັ້ນທາງເລກ 12 ຖືກສັດຕູຍິງທຳລາຍຢ່າງດຸເດືອດ. ທາງເລກ 8 ໄດ້ປ່ຽນແປງໄວວາເພື່ອຂົນສົ່ງເຄື່ອງຂອງມາລາວ. ປີ 1966 ໄດ້ເປີດເສັ້ນທາງເລກ 20 ແຕ່ແຂວງກວາງບິງຂອງຫວຽດນາມ ໄປເມືອງຫົວລະພາ ແຂວງຄຳມ່ວນຂອງລາວ. ຕົ້ນປີ 1969 ທາງເລກ 18 ໄດ້ເລີ່ມກໍ່ສ້າງຈາກຕົ້ນສາຍທາງເລກທີ 10 ຢູ່ຫວຽດນາມ ໄປຫາເມືອງເຊໂປນ ແຂວງສະຫວັນນະເຂດຂອງລາວ. ທາງເລກ 16 ເລີ່ມແຕ່ແຂກບ້ານ ແຂວງກວາງບິງຂອງຫວຽດນາມ ໄປຮອດບ້ານດົງ ແຂວງສະຫວັນນະເຂດຂອງລາວ. ທາງເລກ 9 ເຊື່ອມຕໍ່ແຂວງກວາງຈິ ແລະ ແຂວງສະຫວັນນະເຂດ ດ້ວຍລົງເສັ້ນທາງສາຍຂວາງທີ່ສຳຄັນເຊື່ອມຕໍ່ກັບບັນດາເສັ້ນທາງສາຍຕັ້ງ ທາງເວັນ ທີ່ມີສາງຍຸດທະສາດການທະຫານຄື ສາງນາທີ, ສາງບິງ, ເມືອງລຸກ, ເມືອງປິງ. ເສັ້ນທາງສາຍຕັ້ງ. ປີ 1961 ທາງເລກ 129 ແມ່ນເສັ້ນທາງສາຍຕັ້ງເສັ້ນທຳອິດທີ່ລຳລຽງຂົນສົ່ງດ້ວຍລົດ ເຊື່ອມຕໍ່ເສັ້ນທາງເລກ 12 ແລະ ທາງເລກ 9. ປີ 1971 ທາງເລກ 129 ໄດ້ທະລຸໄປຮອດປາກຊ່ອງ ແຂວງຈຳປາສັກ. ທາງເລກ 128 ເລີ່ມຕົ້ນແຕ່ກິ່ງຢາ ແຂວງກວາງບິງ ເຂົ້າຜ່ານທາງເລກ 9 ລົງໄປຫາແຂວງອັດຕະປື ເຂົ້າໃສ່ດິນແດນຫວຽດນາມ ມີຄວາມຍາວ 500 ກິໂລແມັດ ເຊິ່ງເປັນກະດູກສັນຫຼັງຂອງລະບົບເສັ້ນທາງສາຍພູຫຼວງ. ສີ ເບິ່ງນ້ຳຕົກສີ. ໃຜຖ່າຍວະ ກູຍັງສົງໄສ. ແລະ ທາດພິດເຄມີຫຼາຍຊະນິດ ໄດ້ຖືກລົງໃສ່ດິນແດນປະເທດລາວ ໄດ້ເຮັດໃຫ້ປ່າທຶບດົງໜາຂອງຊາຍພູຫຼວງຖືກທຳລາຍ ເຜົາໄໝ້ ເປົ່າແປງຢ່າງໜ້າອຽວ. ເພື່ອສະກັດກັ້ນ ຮັບມືກັບການທຳລາຍຂອງປະຫວັດອາເມລິກາ ແລະ ດິນເມືອງ, ບັນດາກຳລັງທີ່ຢູ່ຕາມເສັ້ນທາງສາຍພູຫຼວງ ໄດ້ດຳເນີນການຕໍ່ສູ້ຕ້ານ ເພື່ອສະກັດກັ້ນດ້ວຍກຳລັງແຮງສຳຮອງ. ທະຫານປ້ອງກັນອາກາດມວນຊົນ ເຫັນແລ້ວ ໄດ້ແຈກຢາຍຢູ່ຕາມຈຸດຕ່າງໆຂອງເສັ້ນທາງ ຫຼື ພື້ນທີ່ສູ້ຮົບ ຕາມຮູບແບບ ທົນບໍ່ໄຫວຈະໄປນັ່ງໄວ້ ເບິ່ງໜັງມັນຕ້ອງສົມຈິງ. ຊຶ່ງບໍ່ສາມາດເລົ່າອອກມາໄດ້ໝົດ ຕໍ່ກັບການເສຍສະຫຼະຄວາມອົດທົນ ຕໍ່ຄວາມຫຍຸ້ງຍາກລຳບາກຂອງທະຫານມວນຊົນ ແລະ ປະຊາຊົນລາວບັນດາເຜົ່າ ທີ່ຢູ່ຕາມເສັ້ນທາງສາຍຫຼວງມະຫັດສະຈັນ. ເຂົາເຈົ້າເປັນຜູ້ທີ່ອົງອາດເຂັ້ມແຂງ ບໍ່ ຢູ່ນີ້ກາງ. ແຕ່ເສັ້ນທາງບໍ່ອາດຕັດຂາດໄດ້. ເພື່ອປ້ອງກັນເສັ້ນທາງລຳລຽງຂົນສົ່ງ, ກອງທະຫານປະສົມລາວຫວຽດນາມ ໄດ້ເປີດລາຍບັ້ນຮົບຕ້ານໂຈມຕີ ກັບສູນສັດຕູ ເປີດກວ້າງເຂດປົດປ່ອຍ. ບັ້ນຮົບ 128 ທ້າຍປີ 1963 ໄດ້ປົດປ່ອຍເນື້ອທີ່ສ່ວນໃຫຍ່ທີ່ຂຶ້ນກັບພູພຽງທາງພາກກາງຂອງລາວ. ບັ້ນຮົບປົດປ່ອຍເທດສະບານທ່າແຕງ ໃນເດືອນພະຈິກປີ 1968 ກ້າວໄປເຖິງການປົດປ່ອຍທົ່ວແຂວງເຊກອງ ໃນເດືອນເມສາປີ 1969. ພິເສດແມ່ນໄຊຊະນະ